ຫຼາຍ ການເມືອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ເກົ່າ ແລະ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ຢູ່ສະໂມສອນແຂວງຄຳມ່ວນ ເພື່ອສືບຕໍ່ນຳພາຊີ້ນຳວຽກງານຕາມການຈັດຕັ້ງພັກລັດມອບໝາຍໃຫ້ ໂດຍການເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຄະນະປະສານສະພາປະຊາຊົນແຂວງ, ບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ກອງບັນຊາການ ປກສ, ປກຊ ແຂວງ, ອົງການຈັດຕັ້ງມະຫາຊົນ, ພ້ອມດ້ວຍອະດີດການນຳຂັ້ນສູງ ແລະ ພະນັກງານຫຼັກແຫຼ່ງພາຍໃນແຂວງເຂົ້າຮ່ວມ. ເຊິ່ງໃນພິທີ ສະຫາຍ ສຸລິຍາ ພົມມີສິດ ຫົວໜ້າກົມຄຸ້ມຄອງພະນັກງານ ແລະ ຄະນະຈັດຕັ້ງສູນກາງພັກ ໄດ້ຈັດຕັ້ງຕາງໜ້າຈາກຄະນະຈັດຕັ້ງສູນກາງພັກ ໄດ້ຜ່ານບັນດານິຕິກຳຕ່າງໆ ໂດຍສະເພາະເອກະສານວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງ ເປັນຕົ້ນແມ່ນຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍການຍົກຍ້າຍສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາສູນກາງພັກ. ພ້ອມດຽວກັນນີ້ ຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 13/ຄລສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງກຳມະການຄະນະພັກ, ແຕ່ງຕັ້ງສະຫາຍ ໄຊຊະນະ ໂຄດພູທອນ ພ້ອມດ້ວຍກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ໃໝ່. ເຊິ່ງໃນໂອກາດດັ່ງກ່າວ, ສະຫາຍ ພົນໂທ ວິໄລ ຫຼ້າຄຳຟອງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີດັ່ງກ່າວ, ໂດຍທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະນຳແຂວງໃນການຈັດຕັ້ງປະຕິບັດໜ້າທີ່ວຽກງານຜ່ານມາ, ຊຶ່ງໄດ້ພ້ອມກັບໝູ່ຄະນະ ແລະ ພະນັກງານລັດຖະກອນ ບຸກບືນສູ້ຊົນ, ສຸມສະຕິປັນຍາເຫື່ອແຮງ, ຜ່ານຜ່າຄວາມຫຍຸ້ງຍາກ, ເຮັດສຳເລັດໜ້າທີ່ການເມືອງອັນມີກຽດ. ພ້ອມນີ້, ທ່ານຍັງໄດ້ຊີ້ໃຫ້ເຫັນການຍົກຍ້າຍແຕ່ງຕັ້ງຂອງການນຳຂັ້ນສູງ ແມ່ນການປັບປຸງກົງການຈັດຕັ້ງໃຫ້ສາມາດຮັບປະກັນໜ້າທີ່ວຽກງານ ບົນພື້ນຖານການຕົກລົງເປັນເອກະພາບ, ການເຫັນດີຈາກສູນກາງພັກ, ລັດຖະບານທີ່ຕ້ອງປະຕິບັດຢ່າງເຂັ້ມງວດ, ພ້ອມທັງໄດ້ຊີ້ນຳເອກະພາບການເຫັນດີຈາກສູນກາງພັກ, ລັດຖະບານທີ່ຕ້ອງປະຕິບັດຢ່າງເຂັ້ມງວດ, ພ້ອມທັງໄດ້ຊີ້ນຳໃຫ້ຜູ້ທີ່ຮັບການແຕ່ງຕັ້ງໃໝ່ ແລະ ຜູ້ທີ່ຖືກຍົກຍ້າຍ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງ, ເພື່ອເຮັດລ່ອນໜ້າທີ່ພັກລັດມອບໝາຍໃຫ້ເຄື່ອນໄຫວ ແລະ ຈັດຕັ້ງປະຕິບັດພັດທະນາໜ້າທີ່ຂອງຕົນຕາມນະໂຍບາຍ ແລະ ລັດຖະທຳມະນູນຂອງກົດໝາຍຂອງລັດຢ່າງເຄັ່ງຄັດ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ການນຳການເຄື່ອນໄຫວວຽກງານຫຼັກການຂອງພັກຢ່າງເຂັ້ມງວດ, ເພື່ອເຮັດໃຫ້ແຂວງມີການພັດທະນາ, ມີຄວາມສະຫງົບເປັນລະບຽບຮຽບຮ້ອຍ. ເຈົ້າ ແລະ ນີ້ກໍຄືຂ່າວການມອບຮັບໜ້າທີ່ເລຂາຄະນະບໍລິຫານພັກແຂວງຄຳມ່ວນ ສຳລັບຜູ້ເກົ່າ ແລະ ຜູ້ໃໝ່. ຕ້ອງຂໍຂອບໃຈຂ່າວສຳລັບຄຳມ່ວນນິວສ໌. ເຈົ້າ, ໃນຕອນນີ້ຖືວ່າມາຕິດຕາມຢູ່ທີ່ແຂວງອັດຕະປືກັນແດ່ເນາະ, ສຳລັບອັດຕະປືມອບຮັບໜ້າທີ່ເລຂາພັກແຂວງລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ສຳລັບພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກແຂວງອັດຕະປື ລະຫວ່າງສະຫາຍ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອັດຕະປືຜູ້ເກົ່າ ແລະ ກໍສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກເນາະ ແຂວງອັດຕະປືຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ຫໍປະຊຸມໃຫຍ່ຂອງແຂວງ, ເປັນກຽດເຂົ້າຮ່ວມໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເນາະ ຂັ້ນແຂວງ, ຂັ້ນສູນກາງ, ຂັ້ນເມືອງກໍເປັນກຽດເຂົ້າຮ່ວມ. ໃນພິທີ ສະຫາຍ ປະລິນຍາເອກ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານນິຕິກຳ ເປັນຕົ້ນແມ່ນຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 05/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍຍົກຍ້າຍສະຫາຍ ພ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານສູນກາງພັກແຂວງອັດຕະປືຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ກະຊວງປ້ອງກັນຄວາມສະຫງົບ, ຜ່ານມະຕິກອງປະຊຸມຂອງຂັ້ນສູນກາງພັກ ສະບັບເລກທີ 14/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາບໍລິຫານງານສູນກາງພັກແຂວງອັດຕະປື, ໂດຍແຕ່ງຕັ້ງສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເປັນເລຂາພັກແຂວງອັດຕະປືຜູ້ໃໝ່. ໃນພິທີໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 821/ນຍ ລົງວັນທີ 23 ທັນວາ 2025 ວ່າດ້ວຍການແຕ່ງຕັ້ງທ່ານ ທະນູໄຊ ບັນຊາລິດ ເປັນປະທານຄະນະກຳມະການປົກຄອງແຂວງອັດຕະປື, ຜ່ານຂໍ້ຕົກລົງຄະນະກຳມະການປົກຄອງແຂວງ ສະບັບເລກທີ 30/ປຄປຂ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງທ່ານ ສຸລິວົງ ອະໄພວົງ ແລະ ທ່ານ ສີໄລ ສີສະແຫວງສຸກ ເນາະ ທັງສອງເປັນຮອງປະທານຄະນະກຳມະການປົກຄອງແຂວງອັດຕະປື. ໂອກາດດັ່ງກ່າວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໂອ້ລົມຕໍ່ກັບພິທີ, ເນັ້ນໜັກໃຫ້ແກ່ບັນດາສະຫາຍເນາະ ການນຳຂັ້ນຂອງແຂວງອັດຕະປື ເປັນເອກະພາບຂັ້ນເທິງຕໍ່ກັບການສັບປ່ຽນພະນັກງານການນຳຂັ້ນສູງຂອງແຂວງ ກໍຄືຂອງພັກ, ສືບຕໍ່ປົກປັກຮັກສາ ແລະ ເສີມສ້າງຄວາມສາມັກຄີພາຍໃນພັກ, ເອົາໃຈໃສ່ນຳພາຊີ້ນຳວຽກພັກພະນັກງານໃຫ້ດີ, ເພີ່ມທະວີການກວດກາໃຫ້ເຂັ້ມແຂງ ແລະ ແກ້ໄຂການກວດກາ. ເຊິ່ງສະຖາບັນຄົ້ນຄວ້າວິທະຍາສາດການສຶກສາ ສວຊ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມສຳມະນາວິທະຍາສາດການສຶກສາປະຈຳປີ 2025 ຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 22 ມັງກອນ 2026 ທີ່ຫ້ອງປະຊຸມໃຫຍ່ມະຫາວິທະຍາໄລແຂວງສະຫວັນນະເຂດ ມຂ ເພື່ອລະດົມຄວາມຄິດ ແລະ ເຜີຍແຜ່ຜົນການຄົ້ນຄວ້າວິທະຍາສາດ ທີ່ຈະເປັນບ່ອນອີງສຳຄັນໃນການວາງນະໂຍບາຍພັດທະນາການສຶກສາແຫ່ງຊາດ. ເຊິ່ງກອງປະຊຸມໃນຄັ້ງນີ້ໄດ້ຮັບກຽດເປັນປະທານໂດຍທ່ານ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ເຊິ່ງມີບັນດາທ່ານອະດີດການນຳຂອງກະຊວງ ສສກ, ຫົວໜ້າກົມ, ສະຖາບັນ, ສູນ, ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ຜູ້ອຳນວຍການໃຫຍ່ມະຫາວິທະຍາໄລສະຫວັນນະເຂດ, ຜູ້ຕາງໜ້າຈາກທະນາຄານໂລກ World Bank, ອົງການແພນສາກົນ Pan International ພ້ອມດ້ວຍຄູອາຈານ ແລະ ນັກວິຊາການທັງພາຍໃນ ແລະ ຕ່າງປະເທດ ແບບເຊິ່ງໜ້າ. ນອກນີ້ຍັງມີຜູ້ເຂົ້າຮ່ວມກອງປະຊຸມທາງອອນລາຍຈາກແຕ່ລະມະຫາວິທະຍາໄລ ແລະ ພະແນກສຶກສາທິການ ແລະ ກິລາທົ່ວປະເທດຫຼາຍຮ້ອຍຄົນກໍໄດ້ໃຫ້ກຽດເຂົ້າຮ່ວມ. ເຊິ່ງການກ່າວເປີດ, ທ່ານປະທານກອງປະຊຸມໄດ້ມີຄຳເຫັນບາງຢ່າງ. ນີ້ກໍເປັນອີກປີໜຶ່ງທີ່ໜ່ວຍງານວິຊາການຂະແໜງການຍ່ອຍ 6 ການຄົ້ນຄວ້າ, ການປະເມີນຜົນການສຶກສາ, ພວກເຮົາໄດ້ຈັດກອງປະຊຸມສຳມະນາວິທະຍາສາດການສຶກສາຂຶ້ນອີກຄັ້ງ, ເຊິ່ງແມ່ນໜຶ່ງໃນພາລະບົດບາດ ແລະ ຄວາມຮັບຜິດຊອບຂອງຂະແໜງການຍ່ອຍ ໃນການເຜີຍແຜ່, ຄົ້ນຄວ້າ ແລະ ປະເມີນການສຶກສາຂອງຂະແໜງການສຶກສາ ແລະ ກິລາ ແລະ ຄູ່ຮ່ວມພັດທະນາແຕ່ລະໄລຍະ ເພື່ອເປັນການເສີມຂະຫຍາຍ ແລະ ສົ່ງເສີມວຽກງານການຄົ້ນຄວ້າປະເມີນຜົນການສຶກສາໃຫ້ກວ້າງຂວາງ ແລະ ເປັນທີ່ຮັບຮູ້ຫຼາຍຂຶ້ນ, ເພາະວຽກງານດັ່ງກ່າວແມ່ນມີຄວາມສຳຄັນຫຼາຍ, ເພາະເປັນການສະໜອງຂໍ້ມູນທີ່ເປັນວິທະຍາສາດບົນພື້ນຖານຄວາມເປັນຈິງ ແລະ ກໍສາມາດຢັ້ງຢືນ ແລະ ພິສູດໄດ້ວ່າຄວາມໜ້າເຊື່ອຖື ເພື່ອເປັນການສະໜອງຂໍ້ມູນໃຫ້ແກ່ບຸກຄົນ ຫຼືວ່າພາກສ່ວນຕ່າງໆ ທີ່ຈະນຳເອົາຜົນຂອງການຄົ້ນຄວ້ານຳໄປໃຊ້ໃນການປັບປຸງວຽກງານການພັດທະນາການສຶກສາໃນແຕ່ລະໄລຍະ. ດັ່ງທີ່ພວກເຮົາຮູ້ດີວ່າ ໃນປັດຈຸບັນນີ້ ໂລກກຳລັງປ່ຽນແປງຢ່າງໄວວາ ທາງດ້ານເສດຖະກິດສັງຄົມ, ເຕັກໂນໂລຊີ ແລະ ປັນຍາດິດ ນັ້ນກໍຄື AI ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ລະບົບການສຶກສາ. ດັ່ງນັ້ນ, ການຄົ້ນຄວ້າ ແລະ ການປະເມີນຜົນການສຶກສາ ຈຶ່ງເປັນກຸນແຈສຳຄັນໃນການຊ່ວຍໃຫ້ພວກເຮົາເຂົ້າໃຈສະພາບຄວາມເປັນຈິງ, ປັບປຸງນະໂຍບາຍ ແລະ ກຳນົດທິດທາງການພັດທະນາໃນອະນາຄົດໄດ້ຢ່າງຖືກຕ້ອງ. ແລະ ທ່ານຍັງໄດ້ເນັ້ນໜັກອີກວ່າ ການຄົ້ນຄວ້າວິທະຍາສາດແມ່ນກຸນແຈສຳຄັນທີ່ສຸດໃນການຂັບເຄື່ອນການພັດທະນາເສດຖະກິດ, ສັງຄົມ ແລະ ການຍົກສູງຄຸນນະພາບຊີວິດຂອງປະຊາຊົນບັນດາເຜົ່າ, ເຊິ່ງແມ່ນຂະບວນການທີ່ນຳໄປສູ່ການສ້າງຄວາມຮູ້ໃໝ່ ທີ່ຊ່ວຍໃຫ້ພວກເຮົາເຂົ້າໃຈປາກົດການຕ່າງໆໄດ້ຢ່າງເລິກເຊິ່ງ ແລະ ມີຫຼັກການ. ແລະ ນອກຈາກນີ້ຍັງເປັນການພັດທະນານະວັດຕະກຳ ເຊິ່ງເປັນພື້ນຖານໃຫ້ແກ່ການປະດິດສ້າງສິ່ງໃໝ່ໆ ແລະ ແກ້ໄຂບັນຫາທີ່ວ່າສັບສົນ. ພ້ອມກັນນີ້ຍັງຊ່ວຍການວາງນະໂຍບາຍທີ່ວ່າຊັດເຈນ. ການຄົ້ນຄວ້າທີ່ດີຈະເປັນຂໍ້ມູນສຳຄັນໃນການຕັດສິນໃຈວາງແຜນ ແລະ ນະໂຍບາຍຕ່າງໆຂອງການພັດທະນາແຕ່ລະໄລຍະ. ໃນເວທີສຳມະນາຄັ້ງນີ້, ບັນດານັກວິຊາການໄດ້ຍົກຂຶ້ນມາສົນທະນາ ແລະ ກະແລກປ່ຽນກັນໃນສີ່ຫົວຂໍ້ຫຼັກທີ່ວ່າເປັນກຸນແຈສຳຄັນໃນການພັດທະນາ, ເຊິ່ງປະກອບມີ: ໜຶ່ງ, ການປະເມີນຜົນການຮຽນໃນລະດັບພາກພື້ນການສຶກສາ, ຜົນການຮຽນຂອງນັກສຶກສາຊັ້ນປະຖົມສຶກສາປີທີ 5 ໃນບັນດາປະເທດອາຊຽນ ເພື່ອປຽບທຽບມາດຕະຖານການສຶກສາຂອງລາວ. ສອງ, ກໍຄື ການວິເຄາະປັດໄຈການຮຽນວິຊາຄະນິດສາດ, ສຶກສາກໍລະນີສະເພາະປັດໄຈທີ່ວ່າມີອິດທິພົນຕໍ່ຜົນສຳເລັດຂອງການຮຽນວິຊາຄະນິດສາດ, ເຊິ່ງນັກຮຽນຊັ້ນປະຖົມປີທີ 5 ຢູ່ໂຮງຮຽນປະຖົມສົມບູນສາທິດ ຄະນະສຶກສາສາດ ມຊ. ສາມ ກໍຄືການປັບປຸງຄຸນນະພາບການສຶກສາສາຍສາມັນ, ຕິດຕາມ ແລະ ປະເມີນສະພາບການປັບປຸງຄຸນນະພາບການສຶກສາໃນແຂວງຈຳປາສັກ ເພື່ອຖອດຖອນບົດຮຽນໃນການຂະຫຍາຍຜົນໄປສູ່ແຂວງອື່ນໆ. ສີ່ ກໍຄືການພັດທະນາສະພາບແວດລ້ອມໃນສະຖາບັນການສຶກສາຊັ້ນສູງ ແລະ ກະເກັບກຳຄວາມຕ້ອງການ ແລະ ກະຄຳຄິດເຫັນຂອງຄູອາຈານ ເພື່ອສ້າງສະພາບແວດລ້ອມການຮຽນການສອນໃນມະຫາວິທະຍາໄລໃຫ້ມີປະສິດທິພາບດີຂຶ້ນ. ແລະ ສຳລັບກອງປະຊຸມໃນຄັ້ງນີ້ ຊຶ່ງໄດ້ຮັບການສະໜັບສະໜູນດ້ານງົບປະມານໂດຍທະນາຄານໂລກ ແລະ ອົງການແພຣນສາກົນ, ບໍ່ພຽງແຕ່ເປັນການລາຍງານຜົນການວິໄຈເທົ່ານັ້ນ, ແຕ່ວ່າຍັງເປັນການສ້າງເຄືອຂ່າຍການຮ່ວມມືລະຫວ່າງສະຖາບັນການສຶກສາ ແລະ ກະອົງການຈັດຕັ້ງການສາກົນ ເພື່ອຮ່ວມກັນຊຸກຍູ້ໃຫ້ການສຶກສາລາວມີການພັດທະນາຢ່າງມີແບບແຜນ ແລະ ກະຍືນຍົງບົນພື້ນຖານຂໍ້ມູນວິທະຍາສາດທີ່ວ່າໜ້າເຊື່ອຖືໄດ້. ແລະ ກະຄື ນີ້ກໍຄືຂ່າວທີ່ວ່າດີນຳມາຝາກ. ທີ່ທັງໝົດປະມານ 7,200 ກິໂລຕາແມັດ. ອ່າງນ້ຳຄານປົກຄຸມເອົາສາມແຂວງພາກເໜືອຂອງລາວ ຄື ແຂວງຫົວພັນ, ແຂວງຊຽງຂວາງ ແລະ ແຂວງຫຼວງພະບາງ, ເຊິ່ງແຂວງຫຼວງພະບາງກວມເອົາ 82% ຂອງເນື້ອທີ່ທັງໝົດ. ເຂື່ອນໄຟຟ້ານ້ຳຄານ 2 ແລະ ເຂື່ອນໄຟຟ້ານ້ຳຄານ 3 ແມ່ນສອງໂຄງການກໍ່ສ້າງທີ່ຕັ້ງຢູ່ສາຍນ້ຳຄານ, ເຊິ່ງເລີ່ມຕົ້ນກໍ່ສ້າງ ແລະ ສຳເລັດໃນໄລຍະເວລາໄລ່ເລ່ຍກັນ. ໂດຍສອງໂຄງການດັ່ງກ່າວມີໄລຍະຫ່າງກັນປະມານ 48 ກິໂລແມັດ. ເຂື່ອນໄຟຟ້ານ້ຳຄານ 3. ໂຄງການເຂື່ອນໄຟຟ້ານ້ຳຄານ 3 ຕັ້ງຢູ່ລະຫວ່າງບ້ານດອນໂມ ແລະ ບ້ານສາມັກຄີໄຊ, ເມືອງຊຽງເງິນ, ແຂວງຫຼວງພະບາງ. ຫ່າງຈາກຕົວເມືອງນະຄອນຫຼວງພະບາງ ຕາມເສັ້ນທາງເລກທີ 13 ເໜືອ ປະມານ 24 ກິໂລແມັດ. ໂຄງການເຂື່ອນໄຟຟ້ານ້ຳຄານ 3 ມີກຳລັງຕິດຕັ້ງ 60 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ໂດຍສະເລ່ຍປະມານ 240 ລ້ານກິໂລວັດໂມງຕໍ່ປີ. ເຊິ່ງໂຄງການດັ່ງກ່າວເລີ່ມດຳເນີນການກໍ່ສ້າງໃນທ້າຍປີ 2012 ແລະ ສຳເລັດການກໍ່ສ້າງໃນກາງປີ 2016. ເຂື່ອນໄຟຟ້ານ້ຳຄານ 3 ມີເນື້ອທີ່ອ່າງໂຕ່ງກວມເອົາ 7,094 ກິໂລຕາແມັດ. ໂຄງສ້າງຕົວເຂື່ອນເປັນແບບເບຕົງເສີມເຫຼັກອັດແໜ້ນ, ສັນເຂື່ອນມີຄວາມຍາວ 154 ແມັດ, ສູງ 67 ແມັດ, ກວ້າງ 6 ແມັດ. ເຂື່ອນດັ່ງກ່າວປະກອບດ້ວຍປະຕູນ້ຳລົ້ນຈຳນວນສາມປ່ອງ ແບບປະຕູບານໂຄ້ງ, ມີຂະໜາດກວ້າງ 13 ແມັດ, ສູງ 21 ແມັດ, ສາມາດລະບາຍນ້ຳໄດ້ 9,410 ແມັດກ້ອນຕໍ່ວິນາທີ ແລະ ຄວາມສູງຂອງນ້ຳຕົກແມ່ນ 39 ແມັດ. ພາຍໃນເຮືອນຈັກຂອງເຂື່ອນໄຟຟ້ານ້ຳຄານ 3 ໄດ້ຕິດຕັ້ງເຄື່ອງປັ່ນກະແສໄຟຟ້າແບບທຣານຊິສແກນຕັ້ງຈຳນວນສອງຊຸດ, ໂດຍແຕ່ລະຊຸດໃຫ້ກຳລັງຕິດຕັ້ງຊຸດລະ 30 ເມກາວັດ, ລວມກຳລັງຕິດຕັ້ງທັງໝົດ 60 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ໂດຍສະເລ່ຍປະມານ 240 ລ້ານກິໂລວັດໂມງຕໍ່ປີ. ເຂື່ອນໄຟຟ້ານ້ຳຄານ 2. ໂຄງການເຂື່ອນໄຟຟ້ານ້ຳຄານ 2 ຕັ້ງຢູ່ລະຫວ່າງບ້ານໜອງດີ ແລະ ບ້ານສະໝຸຍ, ເມືອງຊຽງເງິນ, ແຂວງຫຼວງພະບາງ, ຫ່າງຈາກນະຄອນຫຼວງວຽງຈັນໄປທາງທິດເໜືອປະມານ 400 ກິໂລແມັດ ແລະ ຫ່າງຈາກໃຈກາງນະຄອນຫຼວງພະບາງເຂົ້າຫາເຂື່ອນປະມານ 80 ກິໂລແມັດ. ເຂື່ອນໄຟຟ້ານ້ຳຄານ 2 ມີກຳລັງຕິດຕັ້ງ 130 ເມກາວັດ, ສາມາດຜະລິດພະລັງງານໄຟຟ້າໂດຍສະເລ່ຍໄດ້ 560 ລ້ານກິໂລວັດໂມງຕໍ່ປີ. ເຊິ່ງໂຄງການດັ່ງກ່າວເລີ່ມຕົ້ນດຳເນີນການກໍ່ສ້າງໃນທ້າຍປີ 2011 ແລະ ສຳເລັດການກໍ່ສ້າງໃນທ້າຍປີ 2015. ຂໍ້ມູນດ້ານເຕັກນິກເຂື່ອນໄຟຟ້ານ້ຳຄານ 2. ເຂື່ອນໄຟຟ້ານ້ຳຄານ 2 ມີເນື້ອທີ່ອ່າງໂຕ່ງກວມເອົາ 5,167 ກິໂລຕາແມັດ. ອ່າງເກັບນ້ຳສາມາດຮອງຮັບບໍລິມາດນ້ຳໄດ້ປະມານ 686 ລ້ານແມັດກ້ອນ. ສັນເຂື່ອນເປັນລັກສະນະຫີນແຂງອັດແໜ້ນ, ສາບໜາດ້ວຍເບຕົງ, ມີຄວາມຍາວ 365 ແມັດ, ສູງ 136 ແມັດ, ກວ້າງ 10 ແມັດ, ຮາກຖານກວ້າງ 397 ແມັດ. ປະຕູລະບາຍນ້ຳລົ້ນເປັນແບບປະຕູບານໂຄ້ງ, ປະກອບດ້ວຍສີ່ຊ່ອງທາງລະບາຍນ້ຳ. ຄວາມສູງນ້ຳຕົກ 111 ແມັດ. ເຮືອນຈັກຂອງເຂື່ອນໄຟຟ້ານ້ຳຄານ 2. ພາຍໃນເຮືອນຈັກໄດ້ຕິດຕັ້ງກົງຫັນແບບຟຣານຊິສເທີບາຍ ແກນຕັ້ງສອງຊຸດ, ມີກຳລັງຕິດຕັ້ງຊຸດລະ 65 ເມກາວັດ, ລວມກຳລັງຕິດຕັ້ງທັງສອງໜ່ວຍ 130 ເມກາວັດ. ສາມາດຜະລິດພະລັງງານໄຟຟ້າໂດຍສະເລ່ຍໄດ້ 558 ລ້ານກິໂລວັດໂມງຕໍ່ປີ ແລະ ມີປະລິມານນ້ຳໄຫຼຜ່ານກົງຫັນເຄື່ອງຈັກລະ 67 ແມັດກ້ອນຕໍ່ວິນາທີ. ລະບົບສາຍສົ່ງ. ສາຍສົ່ງຈາກເຂື່ອນໄຟຟ້ານ້ຳຄານ 2 ແລະ ເຂື່ອນໄຟຟ້ານ້ຳຄານ 3 ຫາສະຖານີໄຟຟ້າແຂວງຫຼວງພະບາງ 2 ມີຄວາມຍາວປະມານ 24 ກິໂລແມັດ, ຫ່າງຈາກເຂື່ອນໄຟຟ້ານ້ຳຄານ 3 ໂດຍສົ່ງກະແສໄຟຟ້າຮັບໃຊ້ພາຍໃນແຂວງຫຼວງພະບາງ, ພາກກາງ ແລະ ບັນດາແຂວງພາກເໜືອຂອງ ສປປ ລາວ. ວຽກງານດ້ານຊ່ວຍເຫຼືອສັງຄົມຂອງໂຄງການເຂື່ອນໄຟຟ້ານ້ຳຄານ 2 ແລະ ເຂື່ອນໄຟຟ້ານ້ຳຄານ 3. ສຳລັບໂຄງການບ້ານຈັດສັນຂອງເຂື່ອນໄຟຟ້ານ້ຳຄານ 2 ປະຊາຊົນຈຳນວນຫ້າບ້ານຂອງເມືອງຊຽງເງິນ ແລະ ສີ່ບ້ານຂອງເມືອງພູຄູນ ໄດ້ຍົກຍ້າຍໄປຢູ່ທີ່ບ້ານຈັດສັນໃໝ່ ຫ່າງຈາກໂຄງການເຂື່ອນໄຟຟ້ານ້ຳຄານ 2 ປະມານ 6 ກິໂລແມັດ. ສຳລັບໂຄງການບ້ານຈັດສັນຂອງເຂື່ອນໄຟຟ້ານ້ຳຄານ 3 ປະຊາຊົນຈຳນວນ 10 ບ້ານທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຄານ 3 ໄດ້ຍົກຍ້າຍໄປຢູ່ບ້ານຈັດສັນໃໝ່ ຊື່ວ່າບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ, ເຊິ່ງຫ່າງຈາກເຂື່ອນໄຟຟ້ານ້ຳຄານ 3 ໄປປະມານ 5 ກິໂລແມັດ. ສຳລັບບ້ານຈັດສັນໃໝ່ທັງສອງໂຄງການນີ້ ໄດ້ມີການກໍ່ສ້າງພື້ນຖານໂຄງລ່າງ, ກໍ່ສ້າງເຮືອນພັກ, ໂຮງຮຽນປະຖົມ, ມັດທະຍົມ ແລະ ສະຖານທີ່ອຳນວຍຄວາມສະດວກອື່ນໆ ສຳລັບປະຊາຊົນທີ່ຖືກຍົກຍ້າຍ. ເພື່ອຈັດຕັ້ງຜັນຂະຫຍາຍກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍການກວດກາລັດ ແລະ ລັດຖະບັນຍັດຂອງປະທານປະເທດ ວ່າດ້ວຍການດຳເນີນຄະດີປົກຄອງໃຫ້ເປັນອັນລະອຽດ, ພ້ອມທັງເປັນການຍົກສູງຄຸນນະພາບໃນການຈັດຕັ້ງປະຕິບັດວຽກງານປະສານງານລະຫວ່າງອົງການກວດກາລັດແຂວງ ແລະ ສານປະຊາຊົນແຂວງ ທີ່ໄດ້ເຄື່ອນໄຫວຕາມພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບໃນການແກ້ໄຂຄະດີທາງປົກຄອງ ຫຼື ບໍລິຫານ ແລະ ຄະດີອື່ນໆ ໃຫ້ມີຄວາມສັກສິດ, ເຂັ້ມງວດ ແລະ ຍຸຕິທຳ. ດັ່ງນັ້ນ, ມາໃນວັນທີ 22 ມັງກອນ 2026 ອົງການກວດກາລັດແຂວງອຸດົມໄຊກັບສານປະຊາຊົນແຂວງ ຈຶ່ງໄດ້ເຫັນດີເປັນເອກະພາບການເຊັນບົດບັນທຶກກົນໄກການປະສານງານລະຫວ່າງອົງການກວດກາລັດແຂວງກັບສານປະຊາຊົນແຂວງ ກ່ຽວກັບການດຳເນີນຄະດີ ຂຶ້ນຢູ່ທີ່ຫ້ອງປະຊຸມອົງການກວດກາລັດແຂວງ. ເນື້ອໃນບົດບັນທຶກໄດ້ກຳນົດຫຼັກການ, ລະບຽບການ ແລະ ກົນໄກການປະສານງານລະຫວ່າງອົງການກວດກາລັດແຂວງ ແລະ ສານປະຊາຊົນແຂວງ, ການສະໜອງຂໍ້ມູນ ແລະ ຫຼັກການຂອງເປົ້າໝາຍຖືກກວດກາທີ່ລະເມີດກົດໝາຍຈາກຜົນການກວດກາ, ຮັກສາຄວາມລັບໃນດ້ານການດຳເນີນຄະດີ, ປະສານສົມທົບ ເພື່ອເຮັດໃຫ້ການເກັບກຳຂໍ້ມູນ ແລະ ຫຼັກຖານໃຫ້ມີຄວາມຖືກຕ້ອງ, ຊັດເຈນ, ຄົບຖ້ວນ, ພາວະວິໄສ, ຮັບປະກັນການດຳເນີນຄະດີຕໍ່ເປົ້າໝາຍຖືກກວດກາທີ່ລະເມີດກົດໝາຍວ່າດ້ວຍການກວດກາລັດຕາມຜົນຂອງການກວດກາໃຫ້ມີຄວາມຍຸຕິທຳ ແລະ ໂປ່ງໃສ. ມີການຄົ້ນຄວ້າປຶກສາຫາລືຄະດີທີ່ວ່າມີຄວາມຫຍຸ້ງຍາກ, ຄະດີທີ່ບໍ່ມີຄວາມເປັນເອກະພາບກັນ ແລະ ບັນຫາອື່ນໆ ເພື່ອຫຼີກລ່ຽງການແກ້ໄຂຄະດີກັບໄປກັບມາຫຼາຍຄັ້ງ. ເຊິ່ງກອງປະຊຸມເຊັນບົດບັນທຶກຮ່ວມແມ່ນໃຫ້ຈັດຂຶ້ນ 2 ປີຕໍ່ຄັ້ງ, ສ່ວນກອງປະຊຸມຖອດຖອນບົດຮຽນແມ່ນໃຫ້ຈັດຂຶ້ນ 1 ປີຕໍ່ຄັ້ງ, ໂດຍຜັດປ່ຽນເປັນການເປັນເຈົ້າພາບ. ກໍລະນີຮີບດ່ວນ ຫຼືວ່າຈຳເປັນ, ກອງປະຊຸມອາດຈັດກ່ອນ ຫຼືວ່າຫຼັງກຳນົດເວລາທີ່ວ່າໄດ້ກຳນົດໄວ້ກໍໄດ້. ທັງນີ້ກໍເພື່ອເຮັດໃຫ້ວຽກງານດັ່ງກ່າວມີຄວາມເຂັ້ມແຂງ, ມີປະສິດທິພາບ, ມີປະສິດທິຜົນ ແລະ ກະແນໃສ່ການສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນອົງການຈັດຕັ້ງ ກໍຄືສັງຄົມ, ເພື່ອເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ, ປົກປ້ອງຜົນປະໂຫຍດຂອງລັດ, ລວມໝູ່ສິດພັນທະ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ, ເປັນການປະກອບສ່ວນເຂົ້າໃນການພັດທະນາ ແລະ ສ້າງລັດທີ່ວ່າປົກຄອງດ້ວຍກົດໝາຍ. ຮ່ວມລົງນາມເຊັນບົດບັນທຶກຕາງໜ້າຝ່າຍອົງການຈັດຕັ້ງກວດກາລັດແຂວງ ໂດຍແມ່ນທ່ານ ວາລີ ຈືນໍເຢງ ປະທານອົງການກວດກາລັດແຂວງ ແລະ ກະຕາງໜ້າຝ່າຍສານປະຊາຊົນແຂວງ ໂດຍແມ່ນທ່ານ ຄຳຜົງ ບັນເລືອງ ປະທານສານປະຊາຊົນແຂວງ ໂດຍມີຄະນະພັກ, ຄະນະນຳ, ພະນັກງານ ແລະ ວິຊາການທັງສອງຝ່າຍກໍໄດ້ເຂົ້າຮ່ວມ. ແລະ ນີ້ກໍຄື ເຈົ້າ ການເຊັນບົດບັນທຶກກົນໄກການປະສານງານລະຫວ່າງອົງການກວດກາລັດແຂວງກັບສານປະຊາຊົນແຂວງໃນການດຳເນີນຄະດີ. ຂໍຂອບໃຈຂ່າວຈາກທ່ານ ສຸວັນທອນ ປັນຍາຂັນ. ເຈົ້າ, ສ່ວນໃນຕອນນີ້ໃຫ້ທ່ານຜູ້ຊົມມາຕິດຕາມກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຊຽງຂວາງຄັ້ງທີ 9. ສຳລັບບ້ານນາຍອງ ເມືອງຄຳ ແຂວງຊຽງຂວາງເນາະ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ ຜູ້ແທນອົງຄະນະພັກແຂວງຊຽງຂວາງຄັ້ງທີ 9 ຂຶ້ນໃນວັນທີ 14 ມັງກອນ 2026 ຢູ່ທີ່ສະໂມສອນໂຮງຮຽນມັດທະຍົມສົມບູນນາປາຢ່າງເປັນທາງການ ພາຍໃຕ້ການເຂົ້າຮ່ວມຂອງທ່ານ ຄຳເພັດ ໄຊຍະຮັກ ຂໍອະໄພເນາະ ທ່ານ ຄຳເພັດ ໄຊຍະພັກ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີຄະນະພັກຮາກຖານບ້ານ, ຄະນະພັກຮາກຖານໂຮງຮຽນອ້ອມຂ້າງ ຕະຫຼອດຮອດສະມາຊິກພັກ ແລະ ກໍຄູອາຈານເນາະ ແພດໝໍເຂົ້າຮ່ວມ. ທ່ານ ພອນວິໄລ ສີລິອຸດົມ ກຳມະການພັກເມືອງ, ເລຂາຄະນະພັກຮາກຖານບ້ານນາຍອງ ໄດ້ຍົກໃຫ້ເຫັນສະພາບຈຸດພິເສດຄວາມເປັນຈິງຂອງທ້ອງຖິ່ນ ເຮັດໃຫ້ແຂວງເກີດມີຂະບວນການຟົດຟື້ນແຂງແຮງ, ມີສະຖຽນລະພາບທາງດ້ານການເມືອງສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ວັດທະນະທຳສັງຄົມໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງປົວແປງດີຂຶ້ນ, ຊຶ່ງມັນໄດ້ສະແດງອອກໝາກຜົນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ ເປັນຕົ້ນແມ່ນກວດກາເນາະ ສາລະເວ ອັດປ່ອງຂ້າມລອຍຕາມ ແລະ ບໍລິເວນຊາຍແດນ ເຮັດໃຫ້ແຂວງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບ ແລະ ກໍລະບຽບຮຽບຮ້ອຍໂດຍພື້ນຖານ, ສ້າງບ້ານປ້ອມໝັ້ນໄດ້ 29 ບ້ານ, ກຸ່ມບ້ານສູ້ຮົບຕິດລ່ຽນໄດ້ສາມກຸ່ມ, ສ້າງກຳລັງຫຼັກແຫຼ່ງຢູ່ຮາກຖານ, ຝຶກອົບຮົມ ເອີ້ນວ່າສິລະປະຍຸດເນາະ ຍຸດທະວິທີໃນການແກ່ກຳລັງກອງຫຼອນ ແລະ ປກສ ບ້ານ, ກຸ່ມບ້ານກຽມພ້ອມສູ້ຮົບມີໄຊ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 127 ບ້ານ, ຄອບຄົວປ້ອງກັນຄວາມສະຫງົບໄດ້ 12,894 ຄອບຄົວ, ບ້ານປ້ອງກັນຊາດເຂັ້ມແຂງໄດ້ 296 ບ້ານ, ຄອບຄົວປ້ອງກັນຊາດເຂັ້ມແຂງ 33,913 ຄອບຄົວ, ບ້ານປອດຢາເສບຕິດໄດ້ 96 ບ້ານ, ໂຮງຮຽນປອດຢາເສບຕິດ 93 ແຫ່ງ, ຮັກສາໄດ້ສະພາບໝັ້ນທ່ຽງ, ຈັງຫວະການເຕີບໂຕຢູ່ໃນລະດັບ 5.2% ຕໍ່ປີ. ລວມຍອດຜະລິດຕະພັນພາຍໃນຮອດປີ 2025 ໄດ້ຢູ່ທີ່ 28.31 ຕື້ ຂໍອະໄພເນາະ 28 ຕື້ຈຸດ 3,041 ຕື້ກີບເນາະ, ຊຶ່ງວ່າສະເລ່ຍລາຍຮັບຕໍ່ຄົນໄດ້ເທົ່າກັບ 1,205 ໂດລາ ແລະ ກໍຂະແໜງກະສິກຳ, ອຸດສາຫະກຳ, ການບໍລິການຍັງສືບຕໍ່ພັດທະນາໃນຈັງຫວະທີ່ດີ, ກໍ່ສ້າງເສັ້ນທາງຕ່າງແຂວງຫາບັນດາເມືອງກໍໄດ້ທັງສອງລະດູທຸກໆເມືອງ, ເສັ້ນທາງເຂົ້າເຖິງບ້ານເນາະ ທ່ຽວໄດ້ທັງສອງລະດູ ກວມເອົາ 86%. ຈາກນັ້ນໃນກອງປະຊຸມຍັງໄດ້ຜ່ານເນື້ອໃນຄຳຂວັນປະຊຸມໃຫຍ່ຄັ້ງທີ 9 ເນາະ ຂອງອົງຄະນະພັກຊຽງຂວາງໄດ້ກຳນົດວ່າ ຍົກສູງຄວາມສາມາດນຳພາຂອງພັກໃຫ້ເຂັ້ມແຂງ, ຕັ້ງໜ້າເສີມຂະຫຍາຍມູນເຊື້ອແຂວງວິລະຊົນ, ຍູ້ແຮງເນາະເສດຖະກິດເອກະລາດເປັນເຈົ້າຕົນເອງ ຕິດພັນກັບການເຊື່ອມໂຍງຢ່າງເປັນເຈົ້າການ ແລະ ຜ່ານມະຕິຂໍ້ຕົກລົງສະບັບເລກທີ 839/ຄລສພ ລົງວັນທີ 10 ກັນຍາ 2025 ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກແຂວງຊຽງຂວາງສະໄໝທີ 9 ໂດຍຮັບເອົາຄະນະບໍລິຫານງານພັກແຂວງສະໄໝທີ 9 ຕາມແຜນການເລືອກຕັ້ງຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 9 ໃນວັນທີ 28 ຫາ 29 ສິງຫາ 2025 ຈຳນວນ 33 ສະຫາຍ ເປັນຍິງຫ້າ ແລະ ກໍຮັບເອົາເລຂາ, ຮອງເລຂາຄະນະບໍລິຫານງານພັກເນາະ, ຮັບເອົາສະຫາຍບັນຈຸ ສະຫາຍເນາະ ບຸນຈັນ ສີວົງພັນ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍບົວເງິນ ຫຸມໄຊຍະພົມ ເປັນຮອງເລຂາຄະນະບໍລິຫານງານພັກແຂວງ, ສະຫາຍບຸນເຮືອງ ສຸລິໄຊ ເປັນຮອງເລຂາຄະນະບໍລິຫານງານພັກແຂວງ, ຮັບເອົາປະທານ ແລະ ກໍຮອງປະທານກວດກາພັກແຂວງ, ເອົາສະຫາຍຄຳພາ ພິລະວົງ ເປັນປະທານຄະນະກວດກາພັກແຂວງ, ສະຫາຍຄຳເພັດ ເພັງມະນີ ເປັນຮອງປະທານຄະນະກວດກາພັກແຂວງ, ສະຫາຍນາງ ວັນໄຊ ວົງດາລາ ເປັນຮອງປະທານກວດກາພັກແຂວງ, ສະຫາຍພອນສັກ ແສງມີລະ ຂໍອະໄພເນາະ ສະຫາຍພອນສັກ ແສງມີລະທີ ເປັນຮອງປະທານຄະນະກວດກາພັກແຂວງ. ແລະ ນີ້ກໍຖືວ່າເປັນອີກໜຶ່ງກອງປະຊຸມທີ່ວ່າເພິ່ນໄດ້ມີການຈັດຂຶ້ນໃຫ້ທ່ານຜູ້ຊົມໄດ້ຕິດຕາມ. ບໍ່ທັນສຳເລັດ. ໃນວັນທີ 20 ມັງກອນ 2026 ນີ້, ປະຊາຊົນຄຸ້ມແກ້ງໂພທີ່ຂຶ້ນກັບບ້ານພັດທະນາແຊລະບຳ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ສືບຕໍ່ສ້າງຂະບວນການກໍ່ສ້າງປູເສັ້ນທາງເບຕົງພາຍໃນຄຸ້ມບ້ານຂອງຕົນທີ່ວ່າຍັງບໍ່ທັນສຳເລັດ, ໂດຍການນຳພາຂອງພະອາຈານ ສີຄູນ ສິລິປັນໂຍ ປະທານອົງການພຸດທະສາສະໜາສຳພັນລາວເຂດສົງຄີລີ, ເຈົ້າອະທິການວັດມຸງຄຸນທະລາລາມ ຄຸ້ມແກ້ງໂພ, ມີທ່ານ ໄຄຄຳ ວັນທິເດດ ພ້ອມດ້ວຍທ່ານ ສັນຕິ ຫອມສົມບັດ ຮອງນາຍບ້ານພັດທະນາແຊລະບຳ ຮັບຜິດຊອບຄຸ້ມແກ້ງໂພ ແລະ ພໍ່ແມ່ປະຊາຊົນໃນຄຸ້ມບ້ານດັ່ງກ່າວໄດ້ເຂົ້າຮ່ວມ. ເຊິ່ງທ່ານ ໄຄຄຳ ວັນທິເດດ ຮອງນາຍບ້ານພັດທະນາແຊລະບຳ ໃຫ້ສຳພາດວ່າ ເພື່ອຜັນຂະຫຍາຍເນື້ອໃນຈິດໃຈຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນ ເວົ້າສະເພາະກໍຄື ແຜນການພັດທະນາເສດຖະກິດສັງຄົມຂອງຄະນະໜ່ວຍພັກອົງການປົກຄອງພັດທະນາແຊລະບຳກຳນົດໄວ້ ໃນ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ, ໂດຍສະເພາະກໍແມ່ນການຍົກລະດັບປັບປຸງລະບົບພື້ນຖານໂຄງລ່າງຂອງບ້ານ ເປັນຕົ້ນກໍ່ສ້າງເສັ້ນທາງເບຕົງຂອງບ້ານໃຫ້ໄດ້ຮັບການພັດທະນາ ເພື່ອສ້າງເງື່ອນໄຂອຳນວຍຄວາມສະດວກ, ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນມີຄວາມສະດວກສະບາຍຍິ່ງຂຶ້ນກວ່າເກົ່າ. ທ່ານຮອງນາຍບ້ານແຊລະບຳໄດ້ໃຫ້ສຳພາດຕື່ມອີກວ່າ ການກໍ່ສ້າງເສັ້ນທາງເບຕົງຂອງບ້ານໄດ້ລິເລີ່ມຕັ້ງແຕ່ວັນທີ 29 ມີນາ 2025 ເຊິ່ງຈັດຕັ້ງປະຕິບັດມາໄດ້ສີ່ໄລຍະແລ້ວ, ຈົນເຖິງປັດຈຸບັນແມ່ນຍັງສືບຕໍ່ສ້າງຢ່າງເປັນຂະບວນການຟົດຟື້ນ, ເຊິ່ງໃນການກໍ່ສ້າງແມ່ນເລີ່ມຕັ້ງແຕ່ຈຸດໜ້າໂຮງຮຽນປະຖົມສົມບູນແກ້ງໂພ ເຂົ້າໄປຫາສາມແຍກປະຕູໂຂງ ວັດມຸງຄຸນມະຫາລາມ ຈົນຮອດທ່າເຮືອແຄມແມ່ນ້ຳເຊໂດນ ແລະ ໃນໄລຍະທາງກວ່າ 700 ແມັດ ເປັນເສັ້ນທາງເບຕົງ ກວ້າງ 4.80 ແມັດ, ຄວາມໜາ 15 ຊັງຕີແມັດ. ມາຮອດປັດຈຸບັນແມ່ນນຳໃຊ້ງົບປະມານເຂົ້າໃນການກໍ່ສ້າງທັງໝົດ 310 ລ້ານກີບ, ສ່ວນທຶນແມ່ນໄດ້ຈາກການຈັດງານບຸນປະເພນີປະຈຳປີ, ທຶນສົມທົບລະດົມນຳພໍ່ແມ່ປະຊາຊົນພາຍໃນຄຸ້ມບ້ານ ແລະ ໄດ້ຈາກການປະກອບສ່ວນຊ່ວຍເຫຼືອຂອງພໍ່ແມ່ປະຊາຊົນທີ່ຢູ່ພາຍໃນ ແລະ ຕ່າງປະເທດເປັນຕົ້ນ. ຈາກພະອາຈານ ສີຄູນ ສິລິປັນໂຍ ປະທານອົງການພຸດທະສາສະໜາສຳພັນເຂດສົງຄີລີ ເຈົ້າອະທິການວັດມຸງຄຸນທະຫາລາມ ປະກອບສ່ວນ 50 ລ້ານກີບ, ທ່ານ ສົມໄຊ ລຸນທະປັນຍາ ບໍລິສັດສົມໄຊຈະເລີນການກໍ່ສ້າງຂົວທາງຈຳກັດ ປະກອບສ່ວນເງິນສົດ 10 ລ້ານກີບ ພ້ອມດ້ວຍປູນຈຳນວນ 20 ໂຕນ ລວມມູນຄ່າ 42 ລ້ານກີບ, ທ່ານ ທອງສາ ອິນທະປະຖາ ຈາກປະເທດສະຫະລັດອາເມລິກາ ປະກອບສ່ວນເງິນສົດ 21 ລ້ານ 8 ແສນກີບ ແລະ ທ່ານ ແສງພະຈັນ ເຂັມທອງແສງໄຊ ຈາກປະເທດສະຫະລັດອາເມລິກາ ປະກອບສ່ວນເງິນສົດ 4 ລ້ານກີບ, ໂດຍນຳໃຊ້ເຫື່ອແຮງຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນຄຸ້ມບ້ານດັ່ງກ່າວເຂົ້າໃນຂະບວນການກໍ່ສ້າງ ແລະ ຕໍ່ກັບທິດທາງການວາງແຜນຂອງອົງການປົກຄອງບ້ານ ຈະໄດ້ສືບຕໍ່ຊອກຫາແຫຼ່ງທຶນນຳຫຼາຍພາກສ່ວນໃນສັງຄົມຂອງບ້ານຕາມທ່າແຮງ ເພື່ອໃຫ້ສຳເລັດຕາມແຜນທີ່ວ່າຄາດໄວ້ ເນາະ ແກ່ການເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ໃນວັນທີ 19 ມັງກອນ 2026 ນີ້, ເມືອງຊະນະສົມບູນໄດ້ຈັດຝຶກອົບຮົມແກ່ພະນັກງານການນຳຫຼັກແຫຼ່ງຂັ້ນເມືອງ ເພື່ອຮັບໃຊ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ກອງປະຊຸມໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ປະທານກຳມະການເລືອກຕັ້ງຂັ້ນເມືອງ, ມີຫຼາຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ ໃຫ້ກຽດມີຄຳຄິດເຫັນກ່າວໄຂຊຸດກອງປະຊຸມຄັ້ງນີ້, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ກໍສະພາປະຊາຊົນຂັ້ນແຂວງ ແມ່ນເຫດການທາງເລືອກການເມືອງເນາະ ທີ່ມີຄວາມສຳຄັນລະດັບຊາດ, ແມ່ນການສະແດງອອກເຖິງສິດການເປັນເຈົ້າຂອງປະຊາຊົນບັນດາເຜົ່າໃນການເລືອກເອົາຜູ້ແທນທີ່ມີມາດຕະຖານຄົບຖ້ວນ ຕາມເງື່ອນໄຂທີ່ກຳນົດໄວ້ໃນກົດໝາຍ ແລະ ນິຕິກຳຂອງສູນກາງ, ທັງເປັນຕົວແທນໃຫ້ແກ່ປະຊາຊົນເພື່ອເຮັດໜ້າທີ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ. ຕໍ່ກັບເອກະສານທີ່ນຳມາເຊື່ອມຊຶມ, ຜັນຂະຫຍາຍຄັ້ງນີ້ປະກອບມີ ໜຶ່ງ ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ເດືອນ 9 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສອງ ເອກະສານກ່ຽວກັບການເພີ່ມທະວີການນຳພາແນວຄວາມຄິດ ແລະ ເສີມຂະຫຍາຍສິດປະຊາທິປະໄຕເນາະ ເພື່ອຮັບປະກັນການເລືອກຕັ້ງສະມາຊິກສະພາຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊື່ອມຊຶມ ແລະ ກໍກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອດຳເນີນການເລືອກຕັ້ງໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຈາກນັ້ນກໍໄດ້ຮັບຟັງຄຳແນະນຳຂອງອະນຸກຳມະການລະດັບຊາດທີ່ຕິດພັນກ່ຽວກັບວຽກງານຂອງອະນຸກຳມະການຂັ້ນເມືອງ ປະກອບມີເອກະສານການເກັບກຳສະຖິຕິຜູ້ທີ່ມີສິດປ່ອນບັດຄັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ກໍການແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ, ຄຳແນະນຳກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບການໂຄສະນາ ແລະ ປຸກລະດົມຂະບວນການ, ເອກະສານເສີມຂະຫຍາຍສິດເປັນເຈົ້າການຂອງປະຊາຊົນລາວບັນດາເຜົ່າຕໍ່ກັບການເລືອກຕັ້ງສະມາຊິກສະພາປະຊາຊົນຊຸດທີ 10 ແລະ ກໍສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານກ່ຽວກັບລະບຽບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ອີກດ້ວຍ. ນີ້ກໍຖືວ່າເປັນອີກໜຶ່ງວຽກງານທີ່ນຳມາທ່ານຜູ້ຊົມໄດ້ຕິດຕາມກັນສຳລັບໃນໄລຍະນີ້. ເຈົ້າ ແລະ ໃນໄລຍະນີ້ກໍມີຂ່າວເຊັ່ນເຄີຍມາຝາກອີກເນາະ, ນັ້ນກໍຄືພິທີເປີດການນຳໃຊ້ລະບົບຕາຂ່າຍໄຟຟ້າແຮງກາງ, ແຮງຕ່ຳ ແລະ ໝໍ້ແປງ ບ້ານມ່ວງໄຄ. ໃນວັນທີ 19 ມັງກອນຜ່ານມາ ຢູ່ທີ່ບ້ານມ່ວງໄຄ ເມືອງໜອງບົກ ແຂວງຄຳມ່ວນ ໄດ້ຈັດພິທີເປີດການນຳໃຊ້ລະບົບຕາຂ່າຍໄຟຟ້າແຮງກາງ, ແຮງຕ່ຳ ແລະ ໝໍ້ແປງ ໝໍ້ແປງຂອງບ້ານມ່ວງໄຄຂຶ້ນຢ່າງເປັນທາງການ ໂດຍການເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ຄະນະປະຈຳພັກແຂວງຄຳມ່ວນ, ທ່ານ ສຸລິນ ພົມມະໄຊ ເລຂາຄະນະບໍລິຫານງານພັກເມືອງໜອງບົກ, ທ່ານ ບາຄຳ ໄຊຍະຈັກ ຫົວໜ້າສາຂາໄຟຟ້າແຂວງຄຳມ່ວນ, ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການນາຍບ້ານ, ຮອງນາຍບ້ານ, ບັນດາພາຍໃນກຸ່ມດອນຂຽວ ແລະ ພໍ່ແມ່ປະຊາຊົນພາຍໃນບ້ານມ່ວງໄຄເຂົ້າຮ່ວມຢ່າງພ້ອມພຽງກັນ. ເຊິ່ງໃນພິທີ ທ່ານນາຍບ້ານມ່ວງໄຄໄດ້ຜ່ານບົດລາຍງານກ່ຽວກັບການກໍ່ສ້າງຕາຂ່າຍໄຟຟ້າແຮງກາງ, ແຮງຕ່ຳ ແລະ ໝໍ້ແປງໄຟ, ເຊິ່ງບ້ານມ່ວງໄຄແມ່ນບ້ານໜຶ່ງທີ່ວ່ານອນຢູ່ໃນ 55 ບ້ານຂອງເມືອງໜອງບົກ, ຫ່າງຈາກເທດສະບານເມືອງ 11 ກິໂລແມັດ, ມີເນື້ອທີ່ທັງໝົດ 286.75 ເຮັກຕາ, ເນື້ອທີ່ທຳການຜະລິດກະສິກຳຈຳນວນ 203 ເຮັກຕາ, ມີ 154 ຫຼັງຄາ, ມີ 119 ຄອບຄົວ, ມີພົນລະເມືອງທັງໝົດ 569 ຄົນ, ຍິງ 289 ຄົນ. ໃນການຈັດຕັ້ງປະຕິບັດ ແລະ ການຂະຫຍາຍຕາຂ່າຍໄຟຟ້າແຮງກາງ, ແຮງຕ່ຳ ແລະ ໝໍ້ແປງຂອງປະຊາຊົນບ້ານມ່ວງໄຄ ແມ່ນໄດ້ເລີ່ມລົງມືຈັດຕັ້ງປະຕິບັດຕັ້ງແຕ່ວັນທີ 12 ເມສາ 2025 ຫາວັນທີ 24 ພະຈິກ 2025 ເປັນຕົ້ນມາ. ສຳລັບການຂະຫຍາຍຕາຂ່າຍໄຟຟ້າໃນຄັ້ງນີ້ ແມ່ນມີຄວາມຍາວ 3,200 ແມັດ, ໂດຍການນຳໃຊ້ທຶນເຂົ້າໃນການຂະຫຍາຍຕາຂ່າຍໃນຄັ້ງຈຳນວນນີ້ 871 ລ້ານກວ່າກີບ. ທຶນໄດ້ມີການລະດົມນຳພໍ່ແມ່ປະຊາຊົນໃນບ້ານຈຳນວນ 119 ຄອບຄົວ, ຄອບຄົວລະ 2 ລ້ານກວ່າກີບ ແລະ ການປະກອບສ່ວນຈາກລັດວິສາຫະກິດໄຟຟ້າແຂວງຄຳມ່ວນ. ໃນພິທີຄັ້ງນີ້, ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ຄະນະປະຈຳພັກແຂວງ ໄດ້ມີຄຳຄິດເຫັນໂອ້ລົມ. ກ່ອນອື່ນໝົດ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາລັດວິສາຫະກິດໄຟຟ້າສາຂາແຂວງຄຳມ່ວນ ແລະ ພໍ່ແມ່ປະຊາຊົນພາຍໃນບ້ານໄດ້ມີການຮ່ວມແຮງຮ່ວມໃຈສາມັກຄີ ປະກອບສ່ວນທາງດ້ານສະຕິປັນຍາ ແລະ ກະວັດຖຸສິ່ງຂອງຕ່າງໆ ເຂົ້າໃນການຂະຫຍາຍຕາຂ່າຍໄຟຟ້າໃນຄັ້ງນີ້ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ພ້ອມດຽວກັນນີ້, ທ່ານກໍຍັງໄດ້ຮຽກຮ້ອງໃຫ້ປະຊາຊົນພາຍໃນບ້ານພ້ອມພາກັນປົກປັກຮັກສາວັດຖຸຕ່າງໆ ໃຫ້ຊົມໃຊ້ໄດ້ຍາວນານ ແລະ ໃນຕອນທ້າຍພິທີຍັງໄດ້ມີການມອບໃບຍ້ອງຍໍຂອງທ່ານເຈົ້າເມືອງໜອງບົກໃຫ້ບຸກຄົນທີ່ໄດ້ປະກອບສ່ວນໃນຄັ້ງນີ້, ພ້ອມທັງໄດ້ຈັດພິທີມອບ. ຫຼັງຈາກນັ້ນ, ທ່ານ ແກ້ວອຸດອນ ບຸດສິງຂອນ ຄະນະປະຈຳພັກແຂວງ ພ້ອມດ້ວຍຄະນະກໍໄດ້ໃຫ້ກຽດເປີດປ້າຍໃນການຊົມໃຊ້ຕາຂ່າຍໄຟຟ້າ ແລະ ໄດ້ມີການຕີຄ້ອງຕີ ສຳລັບທາງດ້ານສາວທັບນັກກິລາບານບ້ວງລໍ້ເລື່ອນຄົນພິການທີມຊາດລາວປະເພດ 3x3 ທີມຍິງຄວ້າຫຼຽນທອງ, ຊຶ່ງເປັນຫຼຽນທຳອິດໃຫ້ກັບນັກກິລາຄົນພິການລາວໃນງານກິລາອາຊຽນພາຣາເກມ 2025 ຈັດຂຶ້ນຢູ່ທີ່ນະຄອນລາຊະສີມາ ປະເທດໄທ ຮັບກຽດເປັນເຈົ້າພາບ. ສຳລັບທັບນັກກິລາຄົນພິການລໍ້ເລື່ອນທີມຊາດລາວຊຸດນີ້ ປະກອບມີນາງ ນິດ ຕະທິວົງ ເປັນຫົວໜ້າທີມ, ນາງ ພູໂຂງ, ນາງ ພິດສະໄໝ ແກ້ວປະເສີດ, ນາງ ໜູຮຽນ ກະສຽນ ແລະ ກໍນາງ ຕຸລາໄຊ ຕະອ່ອນເກດ ໄດ້ລົງສະໜາມແຂ່ງສີ່ນັດໃນຮອບຄັດເລືອກ, ຊະນະໄດ້ພຽງໜຶ່ງນັດ ແລະ ເສຍສາມນັດ, ກໍຄືນັດທຳອິດລາວເສຍໃຫ້ເຈົ້າພາບໄທ 5-16 ຄະແນນ, ນັດທີສອງລາວຊະນະຟີລິບປິນ 8-5 ຄະແນນ, ນັດທີສາມລາວເສຍໃຫ້ເຈົ້າພາບໄທ 4-14 ຄະແນນ ແລະ ນັດສຸດທ້າຍລາວເສຍໃຫ້ຟີລິບປິນ 4-8 ຄະແນນ, ສົ່ງຜົນເຮັດໃຫ້ຄະແນນເທົ່າກັນກັບຟີລິບປິນ, ແຕ່ຟີລິບປິນມີຄະແນນໄດ້ເສຍດີກວ່າ ຈຶ່ງໄດ້ຜ່ານເຂົ້າຊິງຫຼຽນຄຳ ແລະ ໄປເສຍໃຫ້ເຈົ້າພາບໄທໄດ້ຫຼຽນເງິນ ແລະ ຫຼຽນຄຳເປັນຂອງເຈົ້າພາບ. ວານນີ້ 21 ມັງກອນ 2026 ກໍໄດ້ຈັດພິທີມອບຫຼຽນຢ່າງເປັນທາງການ. ສາວບານບ້ວງລໍ້ເລື່ອນຄົນພິການລາວກໍຍັງສືບຕໍ່ລົງແຂ່ງຂັນປະເພດ 5x5 ພົບກັບເຈົ້າພາບໃນຕອນເຊົ້າຂອງວັນທີ 21 ມັງກອນ 2026 ແລະ ກໍເສຍໃຫ້ເຈົ້າພາບ 25-60 ຄະແນນ ແລະ ມື້ນີ້ 22 ມັງກອນ 2026 ສາວບານບ້ວງລໍ້ເລື່ອນຄົນພິການລາວຈະລົງສະໜາມໃນນັດທີສອງພົບກັບຟີລິບປິນເວລາ 10 ໂມງເປັນຕົ້ນໄປເນາະ. ຕ້ອງຂໍຂອບໃຈພາບຂ່າວຈາກສົງການ ພັນແພງດີ ແລະ ນີ້ກໍຖືວ່າເປັນຂ່າວກ່ຽວກັບເລື່ອງຂອງກິລາເນາະ, ເຮົາຈະນຳມາອັບເດດໃຫ້ໄດ້ຕິດຕາມຮັບຟັງກັນຢູ່ເລື້ອຍໆ.